ສະບາຍດີທ່ານຜູ້ຊົມ. ບ້ານໂຕນີ້ກໍເປັນອີກບ້ານຊົນນະບົດອັນໜຶ່ງ ທີ່ວ່າຢູ່ແປະກັບໜ້າຜາ ມີອາກາດເຢັນຊຸ່ມຊື່ນຕະຫຼອດປີ. ເປັນບ້ານທີ່ຢູ່ສູງ ແຕ່ວ່ານ້ຳໃຊ້ກະບໍ່ອຶດບໍ່ຢາກດອກທ່ານຜູ້ຊົມ ເພາະວ່າເປັນບ້ານແປະນ້ຳເຊ. ລົງໄປຈາກນີ້ຄືຫາເຊກະມີແຕ່ 50 ແມັດເທົ່ານັ້ນນະ. ຍ່າງລົງໄປນີ້ນະທ່ານຜູ້ຊົມ. ອັນນີ້ກໍເປັນວິຖີຊີວິດຂອງໝູ່ບ້ານຊົນເຜົ່າບະລູ. ຫຼັງຈາກທີ່ບ່າວສົມບູນເດີນທາງມາຈາກບ້ານຊົນເຜົ່າຕີ ໄປເບິ່ງທີ່ເຂົາເຈົ້າຈຳຮີດຈຳຄອງເມື່ອກ່ອນນັ້ນ, ມື້ນີ້ກໍເຂົ້າສູ່ບ້ານຊົນເຜົ່າບະລູຄືເກົ່າທ່ານຜູ້ຊົມ. ຈຸດພິເສດຂອງເຂດນີ້ແມ່ນຊົນເຜົ່າບະລູຫຼາຍກວ່າຊົນເຜົ່າຕີ. ໝູ່ບ້ານໃນເຂດຊຸມຊຽງຕູບລວມເບິດກະ 10 ປາຍກວ່າບ້ານ, ແຕ່ມີບ້ານຊົນເຜົ່າຕີພຽງແຕ່ສອງບ້ານຫຼືສາມບ້ານເທົ່ານັ້ນ. ໃນມື້ວານນີ້ເດີນທາງໄປບ້ານຊົນເຜົ່າຕີຫັ້ນ ພັດເຫັນແດດ, ແຕ່ວ່າກັບມາມື້ນີ້ພັດຄຶ້ມອີກນະ. ຊ່ວງນີ້ລະດູການນີ້ນະ ເຂດຊົນນະບົດເຂດນີ້ນະ ອຸນຫະພູມປ່ຽນແປງບ່ອຍ ຫຼືວ່າປ່ຽນແປງຕະຫຼອດ. ມື້ໜຶ່ງໜາວ ມື້ໜຶ່ງແດດ ມື້ໜຶ່ງຝົນຕົກ ຖືວ່າບໍ່ແນ່ນອນນະ ອຸນຫະພູມທ່ານຜູ້ຊົມ. ບໍ່ເອົາບໍ່ຂະໜົມ ມັນຢ້ານ ພາກັນຢ້ານນະ. ໄປບ້ານແຕ່ລະບ້ານເຂດໃດກໍຈະເຫັນແຕ່ເຂົາເຈົ້າຕຳເຂົ້ານີ້ລະທ່ານຜູ້ຊົມ ເພາະວ່າບ້ານນີ້ນະແຮງບໍ່ມີໄຟຟ້າເລີຍນະທ່ານຜູ້ຊົມ, ສັນຍານໂທລະສັບບໍ່ມີເລີຍບ້ານນີ້. ມັນເປັນໝູ່ບ້ານທີ່ຢູ່ຫ່າງໄກອອກຈາກເສັ້ນທາງໄປຫວຽດນະ, ຫ່າງອອກຈາກເສັ້ນທາງໄປຫວຽດເຂົ້າມານີ້ກໍປະມານ 3 ກວ່າກິໂລແມັດເດ້ທ່ານຜູ້ຊົມ ຈຶ່ງເຂົ້າມາຫາໝູ່ບ້ານບ້ານນີ້. ໝູ່ບ້ານບ້ານນີ້ກໍຈຸດພິເສດກໍແມ່ນປູກຝັງລ້ຽງສັດ, ຄືວ່າລະດູນີ້ເຂົາເຈົ້າກໍຄືວ່າເຮັດສວນປູກຢານະ. ຄວາມຂະຫຍັນຂອງຜູ້ຍິງຊົນເຜົ່າບະລູນະທ່ານຜູ້ຊົມ, ໃຫຍ່ຂຶ້ນມາ 9 ປີ 10 ປີ ກໍສາມາດແບກເບົາພາລະຄອບຄົວ ຊ່ວຍພໍ່ຊ່ວຍແມ່ໄດ້ແລ້ວທ່ານຜູ້ຊົມ. ເພາະວ່າເຂົາເຈົ້າຖືກປູກຈິດສຳນຶກໄວ້ຕັ້ງແຕ່ພໍ່ແຕ່ແມ່ພຸ້ນແຫຼະ, ເມື່ອຜູ້ຍິງໃຫຍ່ຂຶ້ນມາຕ້ອງຮັບພາລະເຮັດວຽກຄອບຄົວທຸກຢ່າງນະ. ຊົນເຜົ່າບະລູນີ້ຖືວ່າເປັນຊົນເຜົ່າໜຶ່ງທີ່ມີຈຳນວນຄົນຫຼາຍຂອງແຂວງສະຫວັນນະເຂດນະ. ຊົນເຜົ່າບະລູກັບຊົນເຜົ່າຜູ້ໄທ ແມ່ນຖືວ່າມີຈຳນວນຄົນຖືວ່າຫຼາຍຮອງຈາກຊົນເຜົ່າລາວ. ແຕ່ຊົນເຜົ່າອື່ນ ຊົນເຜົ່າມັງກອງ ຊົນເຜົ່າຕີນະ ຖືວ່າມີຈຳນວນໜ້ອຍ. ຊົນເຜົ່າບະລູນີ້ກວມເອົາ ຖືວ່າຫຼາຍບ້ານໃນຂອບເຂດແຂວງສະຫວັນນະເຂດ. ຈຸດພິເສດອີ່ຫຼີແມ່ນເຂດເມືອງນອງກັບເມືອງເຊໂປນ ຂຶ້ນໄປເຂດນີ້ນະ ຊົນເຜົ່າບະລູຈະຫຼາຍເປັນພິເສດເລີຍ. ຫຼັງຈາກການເດີນທາງເຂົ້າມານະທ່ານຜູ້ຊົມ, ເດີນທາງເຂົ້າມາຈາກເສັ້ນທາງທີ່ໄປຫວຽດນາມ ເຂົ້າມາຫາບ້ານນີ້ກໍຈະໃຊ້ເວລາຢູ່ປະມານ 30 ນາທີຈຶ່ງເຂົ້າມາຮອດນະທ່ານຜູ້ຊົມ. ສຳລັບເສັ້ນທາງເຂົ້າມານີ້ ທ່ານຜູ້ຊົມສາມາດເດີນທາງຈາກເມືອງເຊໂປນ ແວ່ຢູ່ທີ່ຈຸດຊຸມລາດຫໍ ຈາກກາຍຈຸດຊຸມລາດຫໍເຂົ້າມາ ຈະຮອດຈຸດຊຸມຜາບັງ ຮອດຈຸດຊຸມຊຽງຕູບ. ຮອດຈຸດຊຸມຊຽງຕູບແລ້ວ ກໍຈະເຫັນປ້າຍຂຽນບອກວ່າບ້ານນາ, ເຂົ້າທາງບ້ານນາເຂົ້າມາ ຍື່ນເຂົ້າມາປະມານ 3 ກິໂລແມັດ ເຂົ້າມາຈະເຫັນບ້ານບ້ານນີ້ນະທ່ານຜູ້ຊົມ. ບ້ານນີ້ຖືວ່າເປັນໝູ່ບ້ານທີ່ງາມອີ່ຫຼີ ມີຄວາມສະຫງົບຮຽບຮ້ອຍ 100% ຖືວ່າບໍ່ມີການລັກເລັກຂະໂມຍນ້ອຍ ແລ້ວກະຈະບໍ່ມີແບບວ່າຂ້າຟັນລັນແທງອີ່ຫຍັງຄວາມວຸ່ນວາຍນະທ່ານຜູ້ຊົມ, ປອດໄພເລີຍ. ເຂດນີ້ສ່ວນຫຼາຍກະປູກໄມ້ຢາງບົງ ແລ້ວກະປູກຢາ ປູກຢາສູບຂາຍນະທ່ານຜູ້ຊົມ. ບັນຊວນ ບັນຊວນ ຕາໂຕປິ ເຮັດຫຍັງ ຖາກຫຍັງອັນນີ້? ນີ້ ໄມ້ຢາງບົງ ແມ່ເຖົ້າເພິ່ນຖາກໄມ້ຢາງບົງນະທ່ານຜູ້ຊົມ. ເອົາຫຼານຢູ່ເຮືອນ. ຊ່ວງນີ້ເປັນຊ່ວງເພນເດີທ່ານຜູ້ຊົມ ປະມານບ່າຍກວ່າໆນີ້ນະ 13 ໂມງ 30 ນາທີ ແຕ່ວ່າອາກາດໜາວທ່ານຜູ້ຊົມເອີຍ ເຂົາເຈົ້າຍັງຜິງໄຟຢູ່. ສະບາຍດີ ທະໂທນ ແຮກອຸຍ ໜາວແຮງເນາະ ສະແຫງດ ແຮກອຸຍ ສະແຫງດລຶເນາະ. ບ້ານເຮົານີ້ມີຫຼາຍລະດູເນາະ ບາງເທື່ອກະແດດອອກ ບາງເທື່ອກະຝົນຕົກ ບາງເທື່ອກະຄຶ້ມທຳມະດາ. ຖ້າວ່າຜູ້ທີ່ວ່າສຸຂະພາບບໍ່ຄ່ອຍແຂງແຮງນີ້ກະຢູ່ເຂດນີ້ກະລຳບາກນະທ່ານຜູ້ຊົມ ເພາະວ່າອຸນຫະພູມມື້ໜຶ່ງປ່ຽນຕະຫຼອດ ບາງເທື່ອແດດ ບາງເທື່ອຝົນ ບາງເທື່ອໜາວ ແລະ ບາງເທື່ອກະຮ້ອນ ປ່ຽນນຳບໍ່ທັນ. ຜູ້ແຂງແຮງອີ່ຫຼີຈຶ່ງມາຢູ່ເຂດນີ້ໄດ້ ສະເພາະແຕ່ຍາມນີ້ດອກທ່ານຜູ້ຊົມ. ວິດລະດູນີ້ໄປ ຕົກເດືອນ 4 ເດືອນ 5 ກະອຸນຫະພູມກະພໍຢູ່ ບໍ່ຮ້ອນປານໃດ. ໄດ້ໃພ້ໄດ້ເຂີຍແລ້ວບໍ່ເຈົ້ານະ? ເບິ່ນອາຕຽມ ກະມູນ ເບິ່ນກະມູນ ກະມັນ ກະມັນ ເບິ່ນກະມູນ ກະມັນກະຕະເບິ່ນ ອາຕຽມກະຕະເບິ່ນ ວຽກໆກ່ອນເມື່ອຍ ຊິນະກ່ອນເມື່ອຍນະ. ສະມຽງ ມີໝາກແຊມ ແຊມໄປ. ແຕ່ວ່າຍັງບໍ່ທັນໄດ້ໃພ້ໄດ້ເຂີຍ ຖືວ່າສ້າງຄອບຄົວຊ້າເນາະ. ຂ້ອຍເຫັນຄົນອື່ນເຂດຊົນເຜົ່ານີ້ແມ່ນປະມານ 30 ຫຼືວ່າ 31 12 ນີ້ກະ ຢາກວ່າໄດ້ໃພ້ໄດ້ເຂີຍແລ້ວທ່ານຜູ້ຊົມ ແຕ່ລາວນີ້ກະຖືວ່າສ້າງຄອບຄົວຈັກຊ້າເບິ່ງນະ. ເຈົ້າຈັກປີແລ້ວຊະ? ສີ່ກະໝໍ້ເມື່ອຍນະ. ຕະດັງ ພຸ້ນ ອັນນະ ທີມງານຜູ້ບ່າວສ່ຳນ້ອຍ ຖືວ່າເຂົາເຈົ້າຈະມາໂຮມກັນ ແລ້ວຈະມີເຮືອນແບບພິເສດອີກເດ້ ເຮືອນຂອງຜູ້ບ່າວນະທ່ານຜູ້ຊົມ. ເດ້ ເຮືອນນ້ອຍຫຼັງນັ້ນແມ່ນເຮືອນຂອງຜູ້ບ່າວ ຜູ້ບ່າວທີ່ວ່າໃຫຍ່ຂຶ້ນມາໄດ້ 15 ປີ 14 15 ແມ່ນຈະແຍກກັນນອນເດ້ ແຍກຈາກເຮືອນພໍ່ເຮືອນແມ່ ແລ້ວມາຢູ່ເຮືອນທີມງານເຂົາຕ່າງຫາກ. ອັນນັ້ນເຮືອນຜູ້ບ່າວ ແລະ ເຮືອນຜູ້ສາວອີກກໍມີອີກຄືກັນນະທ່ານຜູ້ຊົມ. ນີ້ ມາຫຼັງນີ້ແມ່ນເຮືອນຜູ້ສາວ ຜູ້ຍິງກະປະມານ 13 ປີຂຶ້ນໄປ ກໍຈະແຍກອອກຈາກເຮືອນມານອນພິເສດອີກ ຈະນອນໂຮມກັນ ບໍ່ວ່າບ້ານໜຶ່ງຈະມີຈັກຄົນກໍຢ່າ ຜູ້ຍິງໃນບ້ານ ຜູ້ສາວໃນບ້ານ ຈະມານອນໂຮມກັນຢູ່ຈຸດຫຼັງນີ້ນະ. ແຕ່ວ່າກາງເວັນຈັ່ງຊີ້ນະ ກະບໍ່ຄ່ອຍເຫັນດອກທ່ານຜູ້ຊົມ ເຂົາເຈົ້າໄປໄຮ່ໄປສວນ. ຖ້າວ່າຢາກເຫັນ ເຮົາຕ້ອງມາຍາມແລງໆ ຫຼືວ່າມາລົມເຂົາເຈົ້າຕອນກາງຄືນນະ. ຜູ້ບ່າວສ່ຳນ້ອຍເຂດຊົນນະບົດ 15 ປີຂຶ້ນໄປ ກະຖືວ່າແຍກເຮືອນນອນເລີຍທ່ານຜູ້ຊົມ. ຜູ້ຍິງກໍຄືກັນ ຈະມີເຮືອນສາວໂສດ ຊາຍໂສດໄດ໋ ປະເພດຊົນເຜົ່ານີ້ນະທ່ານຜູ້ຊົມ. ມື້ນີ້ນະ ເປັນວັນເສົາວັນທິດແດ່ທ່ານຜູ້ຊົມ ເດັກນ້ອຍບໍ່ໄດ້ໄປໂຮງຮຽນ ກໍເລີຍວ່າເຂົ້າມາບ້ານນີ້ກະເຫັນແຕ່ເດັກນ້ອຍເຕັມນະ ເຂົາເຈົ້າຫຼິ້ນຕາມເດີ່ນບ້ານ ພໍ່ແມ່ກໍໄປໄຮ່ໄປສວນ ເຫຼືອແຕ່ລູກຫັ້ນແຫຼະ ຫຼິ້ນຢູ່ຕາມກາງບ້ານນີ້ ຕາມປະສາເດັກນ້ອຍຊົນນະບົດທ່ານຜູ້ຊົມ. ນີ້ທ່ານຜູ້ຊົມ ເຮືອນຂອງຊາຍໂສດ ຈະມີບ່ອນນອນເຕັມດອກຢູ່ໃນນະ ເພາະວ່າກາງຄືນຊາຍໂສດຈະມາໂຮມໂຕກັນຢູ່ນີ້ ໂຮມໂຕກັນເພື່ອວ່າຈະຊວນໝູ່ຄູ່ນະໄປລົມສາວ ໄປລົມຢູ່ເຮືອນສາວໂສດຝັ່ງນັ້ນອີກນະທ່ານຜູ້ຊົມ. ແຕ່ວ່າສ່ວນຫຼາຍແລ້ວກະບ້ານດຽວເຂົາເຈົ້າບໍ່ຄ່ອຍລົມກັນດອກ ບ້ານຂ້າງໆກໍຈະມາລົມ ລົມເຮືອນສາວໂສດທັງນັ້ນ. ຜູ້ສາວຕຳເຂົ້າ ຖືວ່າຕຳແຕ່ດົນເຕີບແລ້ວ ຍັງບໍ່ທັນແລ້ວຢູ່. ນະທ່ານຜູ້ຊົມ. ຕອນນີ້ພັດແດດອອກ ຕອນທີ່ບ່າວສະບູນມາຮອດທຳອິດພັດຄຶ້ມ ຄຶ້ມແລ້ວກໍມີຝົນລົງໜ້ອຍໜຶ່ງ ມາໜ້ອຍໜຶ່ງພັດເຫັນແດດອອກ ແຕ່ຈັກໜ້ອຍກໍຄຶ້ມອີກແລ້ວນີ້ ຄຶ້ມອີກ ແລ້ວກໍຝົນຕົກອີກ. ມັນຈະປ່ຽນເປັນຫຼາຍລະດູໃນມື້ໜຶ່ງນະ. ຖ້າວ່າຫຍັບໄປຂຶ້ນທາງເຂດລະວິງລະເວີນ ແຮ່ງຕົກເປັນມື້ໜຶ່ງສີ່ລະດູ. ຕອນເຊົ້ານີ້ນ້ຳໝອກຕົກເຢັນ ຕອນສວຍແດດອອກໜ້ອຍໜຶ່ງ ຕອນທີ່ແບບ ຕອນທ່ຽງ ບາງເທື່ອກໍຝົນຕົກ ແລ້ວກໍລົມ ອາກາດຈະແປປວນຕະຫຼອດ. ນີ້ທ່ານຜູ້ຊົມ ສ່ວນຫຼາຍແມ່ນຢາງໂບງ ເຂົາເຈົ້າປູກເຂດນີ້ນະ ເຂົາເຈົ້າປູກຢາງໂບງເນາະທ່ານຜູ້ຊົມ. ບ້ານເຂດນີ້ນະ ທຸກໆບ້ານມີເບິດຢາງໂບງ ເຂົາເຈົ້າປູກຢາງໂບງ ປູກເປັນສິນຄ້ານະ. ລົງໄປທາງລຸ່ມເບື້ອງນັ້ນກໍເປັນນ້ຳເຊເດ້ທ່ານຜູ້ຊົມ. ເຂົາເຈົ້າແປະກັບນ້ຳເຊເລີຍນະ ເຂົາເຈົ້າຕັ້ງບ້ານເຮືອນຢູ່ໃດ໋. ລົງໄປລຸ່ມນະ ເຂົາເຈົ້າປູກຜັກ ປູກຫຍ້າ ປູກຢາສູບ ປູກໝາກພິກໝາກເຂືອຢູ່ລຸ່ມຫັ້ນ ລົງໄປທາງນັ້ນ ແປະກັບນ້ຳເຊ ແຕ່ວ່າຕາພັງທັນເດ້ ລົງຈາກບ້ານເຂົາເຈົ້າລົງໄປຫາຢູ່ນ້ຳຢູ່ຫາດຊາຍລຸ່ມນະ. ເອົາ ທ່ານຜູ້ຊົມ ຄລິບນີ້ບ່າວທະນູນກໍຝາກໄວ້ເທົ່ານີ້ກ່ອນ ຊິເດີນທາງກັບລະທ່ານຜູ້ຊົມເອີຍ ເພາະວ່າເສັ້ນທາງຍັງຢູ່ໄກນະ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ ຂໍຂອບໃຈທ່ານຜູ້ຊົມ.